ການແຂ່ງຂັນກິລາກະຕໍ້ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ສຳເລັດໃນວັນທີ 24 ພະຈິກ 2025 ນີ້ ທີ່ສະໜາມກິລາກະຕໍ້ໂອລິມປາເຊຍ ມະຫາວິທະຍາໄລແຫ່ງຊາດ. ການແຂ່ງຂັນກິລາກະຕໍ້ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ມີຊິງໄຊທັງໝົດເກົ້າຫຼຽນຄຳ, ເກົ້າຫຼຽນເງິນ ແລະ 18 ຫຼຽນທອງ. ໃນນີ້ກະຊວງປ້ອງກັນຄວາມສະຫງົບຍາດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ພັນໂທ ທອງໃສ ຈັນທະວົງ ຫົວໜ້າຄູຝຶກກິລາກະຕໍ້ ກະຊວງປ້ອງກັນຄວາມສະຫງົບ ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບວ່າ ໃນການເຂົ້າຮ່ວມແຂ່ງຂັນກິລາກະຕໍ້ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບນີ້, ກະຊວງປ້ອງກັນຄວາມສະຫງົບສົ່ງນັກກິລາກະຕໍ້ເຂົ້າຮ່ວມຊິງໄຊທັງໝົດສີ່ລາຍການຄື ທີມຊຸດຄູ່ຊາຍ, ທີມຊາຍສີ່ຄົນ, ທີມດ່ຽວຊາຍ ແລະ ທີມຄູ່ຊາຍ. ສາມາດຍາດໄດ້ໜຶ່ງຫຼຽນຄຳຈາກທີມຊາຍສີ່ຄົນ, ໜຶ່ງຫຼຽນເງິນຈາກທີມຊາຍດ່ຽວ ແລະ ໜຶ່ງຫຼຽນທອງຈາກທີມຊຸດຄູ່ຊາຍ, ເຊິ່ງເຮັດໄດ້ຕາມຄາດໝາຍທີ່ວາງໄວ້. ສຳລັບການແຂ່ງຂັນກິລາກະຕໍ້ ກິລາແຫ່ງຊາດທີ່ນະຄອນຫຼວງວຽງຈັນເປັນເຈົ້າພາບຄັ້ງທີ 12 ນີ້, ທີມກະຊວງເຮົາກໍໄດ້ສົ່ງກິລາກະຕໍ້ເຂົ້າຊິງໄຊສີ່ລາຍການ ຄືໜຶ່ງແມ່ນທີມຊຸດຄູ່, ສອງມາທີມສີ່ຄົນ, ສາມມາທີມດ່ຽວ, ສີ່ມາກະທີມຄູ່ ແລ້ວກະສາມາດຍາດໄດ້ສາມຫຼຽນ. ຫຼຽນຄຳໄດ້ມາຈາກປະເພດທີມສີ່ຄົນ, ຫຼຽນເງິນໄດ້ມາຈາກປະເພດທີມດ່ຽວ ແລະ ຫຼຽນທອງອັນໄດ້ມາຈາກປະເພດທີມຊຸດຂອງອັນນັ້ນ ຂອງທຸກລາຍການເຮົານີ້. ເພາະສະດວກກະການນຳກະໃຫ້ຄວາມເຂົ້າໃຈເນາະ ແລ້ວກະໄດ້ມາຊົມມາເຊຍ ແລ້ວກະໄດ້ມາສົ່ງເສີມອັດສີດນັກກິລາເຮົາ ຄວາມສະດວກ. ຄວາມຫຍຸ້ງຍາກກະນັກກິລາເຮົາ ການຊ້ອມກະມາກະດີຢູ່ ບັດມາແຂ່ງແລ້ວກະມັນແຂ່ງຫຼາຍລາຍການ ແຂ່ງຕິດກັນ ເຮົາກະມີການເຈັບເນາະ ກະມີການບາດເຈັບເນາະ. ຕອນບົດຮຽນແມ່ນເຮົານີ້ຍັງກຽມພ້ອມ ຍັງບໍ່ ການຝຶກຊ້ອມເຮົານີ້ຖືວ່າຍັງບໍ່ໄດ້ເຕັມທີ່ເນາະ. ການຖອດຖອນບົດຮຽນກັນເທື່ອໜ້າ ຖ້າຊິແຂ່ງເທື່ອໜ້າລະແມ່ນຢາກໃຫ້ເຂົ້າສູນໄວກວ່ານີ້ເນາະ ເພາະວ່າເຮົາເຂົ້າສູນແມ່ນແຕ່ເດືອນດຽວຜ່ານມາ ແຕ່ລະເທື່ອເຮົາໄປແຂ່ງເຂົ້າ 3 ເດືອນເນາະ. ສຸດທ້າຍນີ້ກະອວຍພອນໄຊໃຫ້ກອງເຊຍ ຄະນະຮັບຜິດຊອບ ຄະນະນຳທຸກຂັ້ນ ຈົ່ງມີສຸຂະພາບແຂງແຮງ ແລະ ຫວັງຢ່າງຍິ່ງວ່າເທື່ອໜ້າຈະມາເຊຍທີມກະຊວງປ້ອງກັນຄວາມສະຫງົບອີກເນາະ. ຄາດໝາຍໃນຄັ້ງນີ້ ກະແມ່ນເຮົາຮັບປະກັນໃຫ້ທີມກະຊວງເຮົານີ້ໄດ້ຫຼຽນຄຳຫຼຽນໜຶ່ງເນາະ ແຕ່ກະໄດ້ຕາມຄາດໝາຍແລ້ວເນາະ ເຈົ້າ.